ແລ້ວ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ ອອກມານາເອື້ອຍຄືເກົ່າພີ່ນ້ອງ. ແດດ ຍັງແດດຢູ່ 3 ໂມງຍັງແດດຄືເກົ່າຢູ່ພີ່ນ້ອງ. ຕອນນີ້ກໍເປັນເວລາຢູ່ 3 ໂມງ ຫຼືວ່າ 15 ນາລິກາ. ດຽວມາລອງໄຖນາກ່ອນ ແຕ່ວ່າມື້ນີ້ຄືຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຕອນໄຖ ເພາະວ່າລືມຂາຕັ້ງກ້ອງມາ ບໍ່ມີຕາກ້ອງໃຫ້ພີ່ນ້ອງ. ແລ້ວເພິ່ນໄຖແບບໃດນີ້ ຄືງົງເດ້. ໄຮ່ນາເພິ່ນມີແຕ່ໄຮ່ບັກໃຫຍ່ແໝ. ມີແຕ່ໄຮ່ໃຫຍ່ໆ ເປ້ງໆ. ໂອ້ຍ ເອົາຂຽດພີ່ນ້ອງ. ຜູ້ໃດວ່າງມາຊ່ອຍແດ່ເດີ ໄຖນາຜູ້ດຽວຈ້າ. ໂອ້ຍເນາະ. ສຳເລັດໄປແລ້ວໄຮ່ໃຫຍ່ພີ່ນ້ອງ ທີ່ເຫຼືອກໍຍັງແຕ່ໄຮ່ນ້ອຍໆ ໄຮ່ຕະປອກແຕະແປກ ກໍບໍ່ຍາກບໍ່ງ່າຍ ແຕ່ຖ້າບ່ອນໃດທີ່ເປັນຕົມມັນກໍຈະໜຽວ ເພາະເປັນດິນ ດິນຫີນແຮ່ ດິນດາກ ດິນໜຽວ. ຄັນມີນ້ຳຂັງກໍຊິໄຖມ່ວນ ມັນກໍຊິບໍ່ໜຽວພີ່ນ້ອງ ແຕ່ວ່າກໍໄຖມ່ວນຢູ່ ພໍໂອເຄຢູ່ ພໍໄດ້ຢູ່. ໜຽວບໍ່ໜຽວກໍເບິ່ງ ສັງເກດຕີນລົດໄຖນີ້. ດຽວໄປພັກກິນນ້ຳກ່ອນຈັກຄາວພີ່ນ້ອງ ດຽວຊິໄປຕໍ່ ຫຼືວ່າຈັ່ງໃດ. ອ້າຍເພິ່ນກໍນອນພັກບໍ່ທັນຕື່ນຢູ່. ໄວແດ່ ຫິວນ້ຳ ຫິວນ້ຳ. ຄັນນາກໍສູງສູງພຸ້ນ ພຽງຄໍ. ຊິໂບຊິເບ. ແລ້ວເດ້ ໄຮ່ໃຫຍ່ ຍັງແຕ່ພວກໄຮ່ນ້ອຍໆ ນີ້ ໄຮ່ພວກນີ້ພີ່ນ້ອງ ພວກນີ້ຊິໄຖງ່າຍຢູ່ ຊຸມພຸ້ນ ພຸ້ນ ບ່ອນຕົ້ນໄມ້ພຸ້ນນະ. ຄ່ຳແລ້ວພີ່ນ້ອງ ເກືອບໆ 5 ໂມງ ແຕ່ວ່າທາງແຈນະໄຖບໍ່ເຂົ້າ ເພາະເປັນຫີນແຮ່ ມັນໄຖບໍ່ເຂົ້າຈັກດີ້ເລີຍ ໄຖກະດອນຕຶງ ຕຶງ ຕຶງ. ໂອ້ຍ ໄວໆແດ່ ໂຢ. ເປັນໄປຕອກນ້ຳໝາກຈັບ. ແລ້ວເດ້ ໄຖນາຊິຍາກອີ່ຫຍັງ ມັກຄະລາໄຖນາຊື່ໆເນາະ. ບໍ່ມີຂີ້ຊີ້ຕິ? ງເດີ ເພາະວ່າເຮົາລະຢາກໄດ້ສະເປັດຈັກໜ້ອຍ. ເກົ່າ ກ້າກໍງາມເດ້ ອອກສະໝ່ຳສະເໝີ. ບ້ານໜຶ່ງ. ຄ່ຳມາເພິ່ນວ່າທ້ອງຟ້າແຈ້ງຈ່າງປ່າງຢູ່. ຊິຕາຍຈັ່ງໃດ ຝົນນັ້ນຫາກະຮ່ຳໃສ່ຄືນນີ້. ສ່ຳນີ້ກໍວ່າຈົ່ມຊິຕາຍແລ້ວ ບັດຈຸເຂົາບໍ່ຖືກນ້ຳຈັກດີເດ້ຊະ. ຄິດຕົວະກັນໃຫ້ອອກມາ ຢ່າຄືຝົນຊິຕົກ ມັນອອກມາແລ້ວພັດ ເອົາ ແປັບດຽວ ບໍ່ໄດ້ຍາກສ່ຳໄຖນາ ເອົາ. ແລ້ວແລ້ວ. ຍັງແຕ່ໝາກຄັນໃໝ່ແລ້ວຊິ ພຸ້ນນະ ແຕ່ຕົວນີ້ ໝາກຄັນໃໝ່ວ່າຊັ້ນ. ບໍ່ແລ້ວ ໝາກຫົວຕົວໃໝ່ແລ້ວ ຕົວໝ່ອງເຮົາກວມມາແລ້ວແນ ເບິ່ງຕິ ເລື່ອງຂອງເຈົ້າມັນຫຼຸດເບິດແຫຼະ. ຈັ່ງແມ່ນດຸແມ່ນດັນ. ບໍ່ດຸກໍຈຳເປັນໄດ້ເຈົ້າເຮີ. ເຮັດຫົວນາ ມີຫົວຢູ່ກໍຊິໄດ້ ແຕ່ງົວກໍບໍ່ໄຫວເດີ. ເຮັດຫົວນາບັກກະໄດ ຫຼາຍປີແລ້ວເວີຍ ບັດນີ້ກໍຄືຊິອັນນັ້ນເຕີບຢູ່ດອກແປງມັນ ນີ້ຊິນີ້. ນີ້ຄືອະໄລ ຂີ້ຊີພີ່ນ້ອງ ຈັກໂລເທົ່າໃດດຽວນີ້? ແຕ່ເກົ່ານັ້ນກົກນຳບັກຫຼາຍເດ້ ເຂົາເຈົ້າ ປ້າ ແຕ່ກີ້ໄປຫາຂີ້ຊີມາຂາຍໂລລະ 1000 ກີບ ໂລລະບາດ 2 ບາດ 2-3 ພັນກີບ. ດຽວນີ້ໂລ ເຈົ້າເອີຍ ໂລ 20-30 ພັນ. ໂອ້ ສະໄໝນີ້ຫຍັງກະແພງ ຂີ້ຊີກະແພງ. ຂີ້ຊີແພງກວ່າເຂົ້າເດີພີ່ນ້ອງ. ແຕ່ວ່າຫາຍາກເດ້ຂີ້ຊີນີ້ນະ ຫຼືວ່າຫາງ່າຍ ເຮົາກໍບໍ່ເຄີຍໄປຫາ ໄປຫາຕັ້ງແຕ່ຍັງນ້ອຍໆພຸ້ນ ແມ່ນເບິດຕົ້ນຂີ້ຊີນະ. ໄປເຕີເກັບມາເຕີກ້ອນໜຶ່ງຢູ່ໃນຖັງເຂົ້າສານນະ. ຕົ້ນຂີ້ຊີ ຫຼືວ່າຕົ້ນຈິກ ຂີດສອງຂີດ ຫົວຈັກເຕີເອີຍ. ແຕ່ກີ້ໄປຫາຕ່ອຍເອົາເດ້ ຫາຍິງເອົາ ເອົາກະທຸນ ເລາະຍິງເອົາຂີ້ຊີ. ຫຍັງຄືກະທຸນເຂົາວ່າ ເຂົາຖາມຢູ່ຕິ ມຶງເຮັດນັ້ນເຮັດນີ້. ບໍ່ ກະທຸນກໍຄືອີ່ຫຍັງເກາະ ໜັງຢາງ. ບໍ່ແມ່ນໜັງຢາງ ອີ່ຫຍັງເກາະ ກະທຸນຫັ້ນນະພີ່ນ້ອງ ຢູ່ໄທອີ່ຫຍັງເກາະນະ ເປັນງ່າມຫັ້ນເດ້ ເຂົາຍິງປຸດໆ. ໜັງສະຕິກ. ແມ່ນ ໜັງສະຕິກ ໄປຫາເລາະຍິງເອົາ ເອົາ ເພື່ອຊິໄດ້ໂລໜຶ່ງ. ນຶກເຖິງສະໄໝແຕ່ກ່ອນແຕ່ກີ້. ໄດ້ໄຖ ໄຖຢູ່ກໍຕິດບໍ່ແຫ້ງ. ແມ່ນເບິດນີ້ນະ ຕົ້ນຂີ້ຊີ ຕົ້ນຈິກ. ຈິນຕະນາການ ອັນນີ້ຄືອະໄລ ກ້ອນເມກກ້ອນນີ້ ນີ້ຄືຫຍັງເນາະ ຄິດບໍ່ອອກເດ້. ໂອ້ ບໍ່ຕົກມື້ແລງ ມື້ອື່ນມື້ຮືໄດ້ຈຸບນ້ຳໃສ່ແລ້ວນີ້. ໂອ້ຍ ກິນປຸຍຢູ່ນະ ມັນຊິເຫຼືອງ ມັນຊິບໍ່ຊາດແລ້ວ ມັນຊິນັ່ງ ມັນຊິບໍ່ລຸກຢືນ ຊິນອນ. ທ້ອງຟ້າລາຍ ປຸຍມື້ວານວ່າບໍ່ ຝົນຕົກອີກ. ເຫັດປວກ ຫຼືເຫັດລະໂງກເນາະ ຊິອອກເນາະ. ເຮົາຄິດໄມ່ອອກແບບນີ້. ເຫັດໄຂ່ບໍ ເຫັດໄຂ່ຫີນ. ເຫັດໄຂ່ມັນ ຄະນະກະສູງສູງ ພຽງຄໍພຸ້ນ. ທາງແຈນໄຖບໍ່ເຂົ້າ ມັນແຂງແຮງ ແລ້ວເທີດິນອອກ ເຫຼືອແຕ່ຫີນໂຄລ. ແຕ່ຫີນ. ໂອ້ ໂພດເນາະ ຕິດ. ໂອ້ຍ ມັນໜຽວເນາະ. ຫ້ອງເທິງເທີໄດ້ແນ່ເນາະ ຕິດ. ແມ່ນນີ້ລະ. ຂອງຂ້ອຍໄຖແລ້ວ. ເອົາ ເຈົ້າຄືໄຖລົງແນວນັ້ນ. ຫື? ເຮັດຕົວນີ້ມັນງ່າຍ ເຮັດແນວນີ້ ໄຖລົງມາພີ້ເລີຍລຳບາກ ແນວເຮັດສາມງານເອົາ. ເອີ ຫາກແຕ່ວ່າຄືເຮັດແບບລອຍລົງພຸ້ນນະ ຄືບໍ່ໄດ້ເຮັດແບບຕັດເລີຍ. ຈັກແຫຼະ ລະພາໄຖແນວນັ້ນເນາະ. ເອີ ອັນນີ້ໄດ໋. ອັນນີ້ບໍ່ຮູ້ແລ້ວ ອັນນີ້ລ້ຽງໄຖ ຕົວນັ້ນຂ້ອຍໄຖ. ເອີ ຫັ້ນແຫຼະ. ອອກແບບມາແນວນີ້. ເອີ ອອກແບບມາແນວນີ້ ຈັ່ງວ່າຫັ້ນແຫຼະ ໄຖນາອອກແບບໄປເລີຍ. ໂອ້ ເຮັດມາ 3-4 ປີ. ໂອ້ຍ ເຈົ້າຄືເປັນຕາແພງແທ້ເຮີ. ບັດໄປຫາວານນີ້ບໍ່ເຫັນຈັກໂຕ. ເອົາ ແຕ່ວ່າຕານີ້ຢາກຫ່າງແດ່ໜ້ອຍໜຶ່ງເດ້ນີ້ ນີ້ ກະບໍ່ຮູ້ເດ້ພີ່ນ້ອງ ບ່າວວົງມັກຫາຍໃຈສຽງດັງ ບໍ່ແມ່ນວ່າເມື່ອຍເດ້ ມັນມັກຫາຍໃຈສຽງດັງແບບ ມີແຕ່ສຽງດັງອອກມາ ຕິດຫາຍໃຈໃຫຍ່. ນີ້ຫຼັກເຄືອຂ່າຍກໍຢູ່ໃກ້ກັບເຮືອນເລີຍ ກັບບ້ານເລີຍ ແຕ່ວ່າເນັດນີ້ກາກໆ ສັນຍານບໍ່ດີເລີຍຈ້າ. ສັນຍານໄມ່ດີ ໄມ່ມີສັນຍານ. ບັນຍາກາດຕອນຄ່ຳໆ ພີ່ນ້ອງ ຊິເຂົ້າວັນ 5 ໂມງແລ້ວນີ້ 4 ໂມງປາຍ ແຕ່ວ່າກໍຍັງແດດຢູ່ຈ້າ ຝົນບໍ່ຕົກ. ບໍ່ຕົກກໍດີຄືກັນ ຕົກກາງຄືນເອົາກໍໄດ້ ບໍ່ຕົກກາງເວັນກໍຕົກກາງຄືນ ຄືນນີ້ກໍຕົກແຮງຢູ່ເດ້ ແຕ່ວ່າກໍບໍ່ມີນ້ຳຂັງຢູ່. ອັນນີ້ກ້າເພິ່ນຫວ່ານໃໝ່. ອັນນີ້ເປັນນາປັບໃໝ່ ນາດຸດໃໝ່ ເຫັນແຕ່ຫີນແຮ່ ບໍ່ຢາກໃຫ້ວ່າເລີຍ ຫີນແຮ່ໂຄດຫຼາຍ. ມື້ທີສອງແລ້ວທີ່ອອກມາໄຖນາ ແຕ່ວ່າກໍຊິໄດ້ກັບແລ້ວລະ ເພາະວ່າຄ່ຳແລ້ວພີ່ນ້ອງ. ແມ່ໃຫຍ່ເພິ່ນບອກໃຫ້ວ່າກັບແຕ່ເວັນແດ່ເດີ ກໍເລີຍກັບແຕ່ເວັນ ເມືອໜຶ້ງເຂົ້າເຮັດຢູ່ເຮັດກິນ ກໍຊິໄດ້ກັບແຕ່ເວັນວັນນີ້. ກໍບໍ່ໄກດອກ ເຮືອນກໍປະມານ 1 ກິໂລ 1 ກິໂລ ຫຼືວ່າ 1 ຫຼັກ. ສັງເກດຄັນນາເພິ່ນກໍບັກໃຫຍ່ ມັນຕິດດິນ ມັນໜຽວ ມັນຕິດໄຖ ຕິດຕີນລົດ. ນີ້ຂີ້ຊີພີ່ນ້ອງ ອັນນີ້ເອີ້ນວ່າຂີ້ຊີ. ຂີ້ຊີກໍຄືຢາງຂອງຕົ້ນໄມ້ນັ້ນລະ ທີ່ເພິ່ນໄຫຼອອກມາ ກໍຄືຕົ້ນໄມ້ທີ່ມີຢາງ ຄ້າຍໆກັບຕົ້ນຢາງນາ ທີ່ເຂົາເອົາຢາງມັນມາເຮັດນ້ຳມັນຂີ້ກະບອງພີ່ນ້ອງ. ແຖວອີສານໜ້າຈະຮູ້ດີກ່ຽວກັບຂີ້ກະບອງ ຫຼືວ່າຢາງນາ ນ້ຳມັນຢາງ ຕົ້ນຢາງ ຫຼືວ່າຕົ້ນຢາງ ອັນດຽວກັນເດີ. ນີ້ ຫາກະໄຖແລ້ວມັນໝາດໃໝ່ໆ. ເຫັນ FC ເພິ່ນບອກໃຫ້ລົງຄລິບໄວໆ ແຕ່ເຊົ້າ ແຕ່ເຊົ້າ. ທີ່ຈິງກະບ່າວວົງກະລົງຄລິບແຕ່ເຊົ້າເດ້ພີ່ນ້ອງ 8 ໂມງ. ແຕ່ວ່າເນັດບໍ່ແຮງຢູ່ບ້ານນີ້ນະ ເນັດບໍ່ຄ່ອຍແຮງ. ບາງຄລິບກະໂຫຼດຢູ່ 2 ຊົ່ວໂມງ. ເຮົາລົງ 8 ໂມງ ໄປໄດ້ຢູ່ປະມານນັ້ນ ເປີດໂຫຼດແລ້ວກໍປະມານ 10 ໂມງ ຫຼືວ່າ 11 ໂມງພີ່ນ້ອງ. ໂອ້ ທີ່ຈິງນະ ບ່າວວົງນະຖ່າຍຄລິບແຕ່ເຊົ້າພຸ້ນເດ້. ແຕ່ລະຄລິບນະ ບ່າວວົງຖ່າຍແບບແຕ່ເຊົ້າ ແຕ່ເວລາໄປໂຫຼດນະ ມັນດົນນຳໂຫຼດພີ່ນ້ອງ 1 ຊົ່ວໂມງ 1 ຊົ່ວໂມງເຄິ່ງ ຫຼືວ່າ 2 ຊົ່ວໂມງ. ບາງຄົນກໍວ່າ ອ້າວ ບ່າວບົງຄືຕື່ນສວຍແທ້ 5 ໂມງພີ່ນ້ອງ ຕີ 5 ຕີ 5 6 ໂມງ ຕື່ນມາອາບນ້ຳ ເຮັດຢູ່ເຮັດກິນ ກໍປະມານ 8 ໂມງ ກໍຖ່າຍແລ້ວຄລິບນະ ກໍໂຫຼດລົງ. ເນັດຊ້າພີ່ນ້ອງ ກໍໄດ້ມື້ລະສາມຄລິບ ສອງຄລິບ ສາມຄລິບ. ດຽວຟັງເບິ່ງເອື້ອຍເພິ່ນຊິມາແຕ່ມຸກບໍ່ມື້ແລງ ຄັນມາມື້ແລງກໍຊິເມືອມື້ອື່ນ ຖ້າບໍ່ມາກໍເມືອຄືເກົ່າ. ທຸກໄຮ່ມີແຕ່ຫີນແຮ່ ນີ້ ຢູ່ນີ້ບໍ່ມີພູເຂົາເດ້ພີ່ນ້ອງ ອັນນີ້ຈະເປັນດິນໂຄກ ດິນປ່າ ແຖວນີ້ຈະບໍ່ມີພູເຂົາ ມີແຕ່ໂຄກ. ໂອ້ ເຈົ້າຂອງນາເພິ່ນກໍມາອີກແລ້ວພຸ້ນ ໄປສຳຫຼວດໄຮ່ນາບໍ່ ຫຼືວ່າຈັ່ງໃດ? ບໍ່ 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 ໄຮ່ນາກັບນາຫີນແຮ່ ໄຖກະປົດເກີບກໍບໍ່ໄດ້ ໃສ່ເກີບກໍບໍ່ໄດ້ ໃສ່ເກີບກໍຕິດເກີບຂີ້ຕົມ. ຄ່ຳແລ້ວເມືອກ່ອນ. ແມ່ໃຫຍ່ແຮງຮ້າຍຢູ່ວ່າຢ່າມາຄ່ຳເດີ. ໂອ້ຍ ແມ່ໃຫຍ່. ອັນນີ້ຈະເປັນໄມ້ສ້າງໄຜ່ ກໍໜໍ່ໄມ້ສ້າງໄຜ່ ຄືບໍ່ເຫັນໜໍ່ອອກ. ລຳມັນກໍມີປະໂຫຍດເດ້ພີ່ນ້ອງ ໄປເຮັດໄມ້ຊາວ ເຮັດຕ່າງໆນານາ. ດຽວລົງໄປລ້າງຕີນກ່ອນພີ່ນ້ອງ ລ້າງຕີນລ້າງມື. ນ້ຳໜອງ ອັນ ໜອງສະນີ້ນັ້ນ ກຸ້ມແລ້ງກຸ້ມຝົນເດີພີ່ນ້ອງ ກຸ້ມທັງແລ້ງກຸ້ມທັງຝົນ ນ້ຳບໍ່ບົກ. ເສຍດາຍບໍ່ມີລະຮວກ ຢາກກິນອ່ອມຮວກເດ້ພີ່ນ້ອງ ໝົກຮວກ ຫຼືວ່າອ່ອມຮວກ ແລ້ວກະແຈ່ວແມງດາ ຕຳແຈ່ວແມງດາກິນກັບລວກຜັກ ກິນກັບໜໍ່ໄມ້ຕົ້ມເນາະພີ່ນ້ອງ ມັນໂລດຂອງແຊບເດ້ ແຕ່ວ່າຫາຍາກເດ້ແມງດາດຽວນີ້ນະ. ຂາຍກໍບໍ່ມີຂາຍ ຄັນມີຂາຍກໍຊິຂໍຊື້ຢູ່. ບໍ່ຈຳເປັນຕ້ອງຂໍດອກ ແພງເທົ່າໃດກໍຊື້ ເພາະວ່າມັນຂອງແຊບເດ້. ອາຫານບ້ານນອກບ້ານນາກໍແຈ່ວແມງດາ ອ່ອມຮວກ ໝົກຮວກ. ຢູຮູ ອູຮູ ໃສ່ໝົງແຮງບໍ່ຄືຄັກເນາະ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ຊັບພອດ ຊົມຄລິບບ່າວວົງ. ບ່າວວົງກໍຂໍອວຍພອນໃຫ້ທຸກໆທ່ານ ຈົ່ງມີສຸຂະພາບແຂງແຮງຈ້າ. ໂອເຄ ດຽວພໍ້ກັນໃໝ່ພີ່ນ້ອງ EP ໜ້າ. ສະບາຍດີ.